ໃຜທີ່ເວລາກິນເຂົ້າແລ້ວເນາະ ຄີບເອົາໄມ້ທູ່ ຫຼືເອົາຊ້ອນຕົວເອງເນາະ ຕັກອາຫານ ຫຼືວ່າຄີບອາຫານມາໃຫ້ຂ້າພະເຈົ້າເນາະ ໂດຍທີ່ບໍ່ໃຊ້ບ່ວງກາງ ຫຼືວ່າໄມ້ທູ່ກາງເນາະ ຫຼືວ່າເວລາກິນເຫຼົ້າກິນເບຍ ໃຊ້ຈອກຮອບວຽນມ້ຽນໃຫ້ຂ້າພະເຈົ້າ, ຂ້າພະເຈົ້າຈະຖືວ່າຄົນຄົນນັ້ນເນາະ ເປັນສັດຕູຂອງຂ້າພະເຈົ້າທັນທີ. ເປັນສັດຕູອັນດັບໜຶ່ງອີກເນາະ, ຮ້າຍກາດອັນດັບໜຶ່ງ. ເພາະວ່າຂ້າພະເຈົ້າມີຕີນມີມືແລ້ວ, ເປັນຫຍັງຈຳເປັນຕ້ອງອາໄສເຈົ້າໄປຄີບຕ່ອນໃຫ້ຂ້ອຍ, ໄປຄີບອາຫານໃຫ້ຂ້ອຍ? ເຈົ້າເຈດຕະນາດີ, ແຕ່ວ່າເຈົ້ານຳພະຍາດເນາະ, ເອົາພະຍາດຕິດແປດມາຂ້າແບບເລືອດເຢັນເດ້. ຂ້າພະເຈົ້າກໍສາມາດຈັບໝາກກ້ວຍສຸກຈາກຕົ້ນເນາະ, ເຫັນບໍ່? ແລ້ວກໍປອກກິນເນາະ ດ້ວຍມືດຽວສະບາຍ. ແລ້ວເປັນຫຍັງໃຫ້ເຈົ້າຕັກໃຫ້ຂ້ອຍ, ເອົາພະຍາດມາໃສ່ຂ້ອຍເນາະ? ເພາະວ່າພະຍາດ 70-80% ຂຶ້ນໄປ ມາຈາກການຕິດທາງປາກອາຫານເນາະ, ແລ້ວກໍຍ້ອນທີ່ວ່າການກິນອາຫານແບບບໍ່ມີສະຕິຂອງເຈົ້າ, ແມ່ນຫຍັງກໍກິນຊະ ກິນຫະ ກິນຫາມໄປໝົດ. ແບບຢາກກິນໝາກຕ້ອງປູກຜົນ, ຢາກເປັນຄົນຕ້ອງຮ່ຳຮຽນຄວາມຮູ້.